ລ້າງຖ້ວຍເປັນ. ໂດຍ. ຕຳເຂົ້າເປັນເນາະ. ໂດຍ. ແຕ່ວ່າເຂົ້າຕຳບໍ່ມີແລ້ວບາດນີ້. ໂດຍ. ໝົດແລ້ວ. ໝົດຕຳແລ້ວ. ໂດຍ. ຖ້າມີກໍຕຳອີກເນາະ. ໂດຍ. ໂດຍ. ຈະເລີ່ມຕຳເຂົ້າຕັ້ງແຕ່ຕອນໃດລະ? ແຕ່ຕອນນ້ອຍໆ. ນ້ອຍຊ່ຳໃດ? ໂດຍ. ນ້ອຍຊ່ຳນີ້. ນ້ອຍຊ່ຳນີ້. ໂດຍ. ຈື່ໄດ້ຢູ່ບໍ່? ໃຫ້ກະຈື່. ຮ້ອນ ພີ່ນ້ອງເອີຍ ມື້ນີ້ກໍໄດ້ຮ້ອນແຮງຄືເກົ່າເນາະ. ແດດອົບເອົ້າ. ເອົາ ເປັນຈັ່ງໃດມື້ນີ້ ທັງນ້ອງຊາຍ ນ້ອງທາຍ ນ້ອງມາຍເນາະ ຢູ່ບໍ່ເດ້ມື້ນີ້ເນາະ? ເປັນງຽບໆເຫງົາໆເດ້ພີ່ນ້ອງເອີຍ. ທັງພໍ່ກັບແມ່ເພິ່ນນີ້ກໍບໍ່ຄ່ອຍຢູ່ເດ້ເນາະ ແຕ່ລະມື້ນີ້ກໍໄດ້ເນາະ ເປັນງຽບໆມື້ນີ້. ແດດຮ້ອນອົບເອົ້າພີ່ນ້ອງເອີຍ. ເຈັບຫົວເນາະ ກິນຢາຍັງບໍ່ທັນເຊົາຄັກພີ່ນ້ອງເອີຍ. ທັງເຈັບຫົວທັງເຈັບທ້ອງ ມັນຮ້ອນແດ່ບໍ່ຈັກພີ່ນ້ອງເອີຍເນາະ. ອາກາດມັນຮ້ອນແຮງ ກິນຫຍັງກໍເຈັບທ້ອງດຽວນີ້. ແຕ່ວ່າຕົວເຈັບຫົວນີ້ແຫຼະ ຍັງພໍດີ ກິນຫຍັງກໍບໍ່ແຊບ. ປາໂດເນາະ ວານນີ້ກໍນອນແຕ່ເວັນໆ ມັນຖືກຄີງໄຂ້ ຫົ່ມຜ້າບັດຮ້ອນ ເອົາຜ້າອອກບັດໜາວເນາະ ເຫື່ອແຕກ ເວລາອັນເຮົາຫົ່ມຜ້ານະ ເພາະວ່າເຮົາກິນຢາແລ້ວເຫື່ອມັນອອກເດ້ເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຢູ່ກະຕູບນ້ອຍພີ່ນ້ອງເນາະ. ກໍກຳລັງຊິເຂົ້າໄປຫາທາງນ້ອງທາຍພີ່ນ້ອງເອີຍ ກໍບໍ່ຮູ້ວ່ານ້ອງເພິ່ນຊິຢູ່ເຮືອນຫຼືບໍ່ເນາະ ຫຼືວ່າໄປຫາໜໍ່ໄມ້ຢູ່ບໍ່ມື້ນີ້ພີ່ນ້ອງເອີຍ. ແຕ່ວ່ານີ້ທາງເອື້ອຍເພິ່ນເນາະ ໄປຫາໜໍ່ໄມ້ ສ່ວນນ້ອງນີ້ແມ່ນບໍ່ໄດ້ໄປພີ່ນ້ອງເອີຍເນາະ. ມື້ນີ້ກໍຢ້ານເອື້ອຍຢູ່ເດ້ເນາະ ຢ້ານໄປຫາໜໍ່ໄມ້ນີ້ ແຕ່ພໍ່ກັບແມ່ນີ້ຄືຊິໄປປູກເຂົ້າໄຮ່ ເພາະວ່າພໍ່ກັບແມ່ ແມ່ຕູ້ ນ້ອງເນາະ ເພິ່ນເອົາຂົນໄປໄຮ່ເບິດເນາະ ອັດລົດຊ້ອນຂີ້ຫ້າງແລ້ວນະພີ່ນ້ອງເອີຍ ໄປເບິດເລີຍເນາະ. ໄປຊະພີ່ນ້ອງ ດຽວຈັ່ງໃດກໍເຂົ້າໄປເບິ່ງກ່ອນເນາະ ເປັນຈັ່ງໃດ ກໍມັນຕ້ອງມີຜູ້ໃດຜູ້ໜຶ່ງຢູ່ເຮືອນພີ່ນ້ອງເນາະ ຢູ່ເຝົ້າຫັ້ນແຫຼະເນາະ ຢູ່ເຮືອນຜູ້ໜຶ່ງ ຖ້າວ່ານັ້ນກໍໄດ້. ໄປຊະພີ່ນ້ອງ ດຽວຈັ່ງໃດໄປຫານ້ອງທາຍກ່ອນ ຮ້ອນຊ້ຳ ບໍ່ມີພັດລົມມື້ນີ້ ແດດອີ່ຫຼີເນາະ. ໄປ ໄປພີ່ນ້ອງເອີຍ ໂອ້ ເນາະ ມີແຕ່ສຽງໄກ່ຂັນກະຕອກກະຕອກຢູ່. ຢູ່ບໍ່ເດ້ມື້ນີ້ພີ່ນ້ອງເອີຍ. ໂອ້ ອຶບ ສະບາຍດີລະ. ສະບາຍດີ. ໂອ້ຍ ບໍ່ໄດ້ໄປໃສບໍ່ມື້ນີ້? ຮະ? ເອື້ອຍໄປຫາໜໍ່ໄມ້. ເອື້ອຍໄປຫາໜໍ່ໄມ້. ໂດຍ. ເຈົ້າບໍ່ໄດ້ໄປ? ໂດຍ ຂ້ອຍຢູ່ເຮືອນ. ຢູ່ເຮືອນ. ໂດຍ. ເນາະ ຄືໃສ່ຊຸດອັນໄປຫາໜໍ່ໄມ້ເດ້ຊະ? ຮະ? ໃສ່ຊຸດໄປຫາໜໍ່ ແຕ່ວ່າບໍ່ໄດ້ໄປ. ຂ້ອຍໄປຫາແຕ່ຂ້ອຍບໍ່ມີ. ຮະ? ຂ້ອຍໄປຫາແຕ່ບໍ່ມີ. ມັນບໍ່ໄດ້ບໍ່? ໂດຍ. ເຈົ້າກໍໄປແຕ່ເຊົ້າບໍ່? ໂດຍ. ບໍ່ໄດ້ຈັກດີ້ແລ້ວບໍ່ມື້ນີ້? ໂດຍ. ໝົດໝູ່ຫາແລ້ວ. ໝົດບ່ອນຫາແລ້ວ. ໂດຍ. ມັນຕ້ອງໃຫ້ຝົນຕົກອີກກ່ອນເນາະ. ໂດຍ. ຝົນຕົກອີກແລ້ວ ບັດນີ້ເຮົາຈັ່ງຫາງ່າຍເນາະ. ໂດຍ. ອໍ ພໍ່ກັບແມ່ໄປໄຮ່ຄືເກົ່າບໍ່? ໂດຍ. ແລະນ້ອງລະໄປນຳພໍ່ແມ່. ນ້ອງໄປນຳພໍ່ແມ່ຄືເກົ່າ. ໂດຍ. ເພາະວ່ານ້ອງຍັງນ້ອຍເນາະ. ໂດຍ. ເພິ່ນຕິດພໍ່ກັບແມ່ບໍ່? ໂດຍ. ເອື້ອຍເຈົ້າຊິມາຈັກໂມງຊະ? ຂ້ອຍກໍບໍ່ຮູ້. ອໍ ລາວໄປແຕ່ດົນນະ? ໂດຍ. ອໍ ເທື່ອກໍມີ ບາງເທື່ອກໍບໍ່ມີ ຂ້ອຍກໍບໍ່ຮູ້. ອໍ ບາງເທື່ອກໍໄດ້ມານະໜໍ່ໄມ້ນີ້ເນາະ. ໂດຍ. ບາງເທື່ອກໍຍັງບໍ່ໄດ້. ໝົດໝູ່ຫາແລ້ວ. ເຈົ້າໄປກັບໃຜນະເອື້ອຍຈັນ? ໄປຜູ້ດຽວ. ໄປຜູ້ດຽວ. ໂດຍ. ໄປຜູ້ດຽວເລີຍ. ໂດຍ. ຫາໄກບໍ່ມື້ນີ້? ໄກ. ໄກເນາະ. ໂດຍ. ເຈົ້າບໍ່ໄດ້ຖືເຂົ້າໄປກິນບໍ່? ຮະ? ບໍ່ໄດ້ເອົາເຂົ້າໄປນຳບໍ່ ເວລາເຮົາໄປຫາໜໍ່ໄມ້ນະ? ເຮົາບໍ່ໄດ້ຫໍ່ເຂົ້າໄປນຳບໍ່? ໂດຍ. ເອົາໄປນຳຢູ່ບໍ່? ໂດຍ. ເຂົ້າ ເວລາເຮົາຢາກເຂົ້າ ຢາກກິນເຂົ້າອັນໃດ? ເມືອ. ຮະ? ມາກິນຢູ່ເຮືອນບໍ່? ໂດຍ. ບໍ່ໄດ້ຫໍ່ໄປນຳຕິ? ຢາກເຂົ້າກໍລາວກໍມາເດ້ເນາະ. ໂດຍ. ຢູ່ເຮືອນມື້ນີ້ ເຈົ້ານະໄປຫາແຕ່ເຊົ້າພຸ້ນບໍ່ໄດ້? ໂດຍ. ບໍ່ໄດ້ຈັກຍອດເລີຍບໍ່? ໂດຍ. ມັນເບິດແລ້ວເນາະ. ໂດຍ. ຕ້ອງໃຫ້ຝົນມັນຕົກແລ້ວມັນອອກໃໝ່ ໂຜ່ຂຶ້ນມາໃໝ່ກ່ອນ. ບໍ່ໄດ້ໜໍ່ໄມ້ຂາຍຊິກໍບໍ່ໄດ້ເງິນເດ້ນີ້ເນາະ. ໂດຍ. ໄດ້ແລ້ວບໍ່ ຄືຂາຍໜໍ່ໄມ້ ອັນປ່ຽນຫຍັງສະເຕີລົດໃຫ້ພໍ່ນະ? ຮະ? ຈະປ່ຽນສະເຕີ ໃສ່ລະສະເຕີລົດໃຫ້ພໍ່. ໃສ່ແລ້ວບໍ່? ຂ້ອຍກໍບໍ່ຮູ້. ບໍ່ຮູ້ຄືກັນ ແຕ່ວ່າ ໂດຍ ເງິນຂາຍໜໍ່ໄມ້ນະໃຫ້ພໍ່ກັບແມ່ແລ້ວ. ໂດຍ. ພໍ່ບອກວ່າຢາກໃສ່ສະເຕີລົດ. ໂດຍ ໂດຍ. ຫາໜໍ່ໄມ້ມາກໍແມ່ນໃຫ້ເພິ່ນເລີຍບໍ່? ເຮົາຂາຍມາແຕ່ລະເທື່ອນີ້. ໂດຍ. ເຈົ້າບໍ່ໄດ້ແບ່ງເກັບໄວ້ບໍ່? ພໍໃສ່ລະມັນ. ບໍ່ມີລະມັນ ຈະໃສ່ລະມັນ. ໃສ່ນ້ຳມັນ. ໂດຍ. ຄືເຈົ້າໄປຫາໜໍ່ໄມ້ມາຂາຍໄດ້ 50 ພັນນີ້ ເຈົ້າບໍ່ໄດ້ແບ່ງໄວ້ຈັກພັນເລີຍບໍ່? ໂດຍ. ເອົາແບບໃຫ້ພໍ່ກັບແມ່ເບິດເລີຍ? ໂດຍ. ອໍ. ໃຫ້ຊື້ລະມັນ. ໃຫ້ຊື້ນ້ຳມັນ. ໂດຍ. ເຈົ້າບໍ່ໄດ້ເກັບໄວ້ເລີຍ? ໂດຍ. ໂອ້ ອໍ ໄດ້ຂາຍໄດ້ສ່ຳໃດແມ່ນໃຫ້ເບິດ? ໂດຍ. ຖ້າເວລາເພິ່ນມາຂາຍຂະໜົມ ເຈົ້າຢາກກິນຂະໜົມໄດ້ເຮັດໄດ້ຊະ? ກໍຢາກກິນ ແຕ່ມັນບໍ່ມີ. ຮະ? ເຈົ້າບໍ່ແບ່ງໄວ້ບໍ່ຈັກ 10 ພັນຈັ່ງຊີ້? ຈະໃຫ້ພໍ່ໃສ່ໝົດລະມັນ. ໃຫ້ໃສ່ເບິດເລີຍ? ໂດຍ. ອໍ ຢ້ານວ່າຂາຍໄດ້ 50 ພັນຈັ່ງຊີ້ ແບ່ງໄວ້ ເຈົ້າເກັບໄວ້ 10 ພັນຈັ່ງຊີ້ ໃຫ້ພໍ່ 40 ພັນຈັ່ງຊີ້ ບໍ່ໄດ້ເກັບໄວ້ບໍ່? ຂ້ອຍກໍເກັບ ຂ້ອຍເອົາບາງເທື່ອ 5 ພັນ ບາງເທື່ອ 10 ພັນ. ບາງເທື່ອພໍ່ໃຫ້ 5 ພັນ 10 ພັນ. ໂດຍ. ຕ້ອງໃຫ້ພໍ່ຊື້ລະມັນ. ໃຫ້ພໍ່ຊື້ນ້ຳມັນ. ໂດຍ. ຊື້ນ້ຳມັນໄປໄຮ່ໄປສວນເນາະ. ໂດຍ. ເພາະວ່າບໍ່ໄດ້ຄ່ອຍເກັບເອົາເງິນນີ້ເນາະ. ໂດຍ. ມີແຕ່ຂາຍຫຍັງມາໄດ້ມາກໍໃຫ້ພໍ່ກັບແມ່ຢ່າງດຽວ. ໂດຍ. ນີ້ພີ່ນ້ອງເອີຍ ເຈົ້າໄປຫາໃສ່ກະເປົານັ້ນເຕັມບໍ່? ບໍ່. ຮະ? ໜໍ່ໄມ້ ມັນບໍ່ມີ. ບໍ່ມີ? ໂດຍ. ຖ້າມັນມີນີ້ເຕັມບໍ່? ຄັນມີກໍເຕັມ. ເຕັມເລີຍ? ໂດຍ. ບໍ່ມີ ອັນໜຶ່ງກໍບໍ່ມີ. ຫາບໍ່ໝານຊ່ວງນີ້ເນາະ. ໂດຍ. ໄປຫາໄກບໍ່ຈັກ? ໄກ. ໄກຢູ່ບໍ່? ໂດຍ. ໄປຫາໄກຢູ່ ມັນບໍ່ມີ? ໂດຍ. ໝົດໝູ່ໄປຫາແລ້ວ. ໝົດໝູ່ໄປຫາແລ້ວ. ໂດຍ. ມື້ນີ້ເຈົ້າໄປກັບໃຜຊະລູກ? ໄປກັບ ໄປກັບໝູ່ນີ້ບໍ່? ໂດຍ. ອໍ ເພິ່ນໄດ້ຢູ່ບໍ່ເພິ່ນ? ບໍ່ໄດ້. ເພິ່ນກໍບໍ່ໄດ້ຄືກັນ. ໂດຍ. ຫາບໍ່ໄດ້ເນາະ. ໂດຍ. ມັນຍັງຝົນຕົກເລື້ອຍ ແລ້ວມັນຈັ່ງຊິໂຜ່ອອກມາອີກ. ອັນນີ້ເຮົາ ມັນກໍຝົນບໍ່ໄດ້ຕົກສອງມື້ແລ້ວເນາະ. ໂດຍ. ຄົນໄປຫາບັດຫຼາຍບັດນີ້ເນາະ. ໂດຍ. ແຕ່ວ່າບໍ່ຮູ້ເອື້ອຍເພິ່ນຊິໄດ້ຫຼືບໍ່ມື້ນີ້ເນາະ. ໂດຍ. ໄປເຊົ້າເຕີບບໍ່? ໂດຍ. ໄປຫາໜໍ່ໄມ້ມາຂາຍ ຫອຍຂາຍແຫຼະພີ່ນ້ອງເອີຍເນາະ. ໄປຊຸມື້ນີ້ເນາະ ເອື້ອຍເຈົ້າກໍເນາະ. ໂດຍ. ບໍ່ໄດ້ຢູ່ ມີແຕ່ວັນທິດລະວ່າ ອັນຢູ່ເຮືອນນະ. ວັນທິດກໍພັກ. ວັນທິດນີ້ພັກເນາະ. ໂດຍ. ຄັນບໍ່ແມ່ນວັນທິດນີ້ແມ່ນບໍ່ໄດ້ພັກເນາະ. ໂດຍ. ເພາະວ່າວັນທິດເພິ່ນບໍ່ໄດ້ເຮັດວຽກພີ່ນ້ອງ ເພິ່ນເຂົ້າພະເຢຊູເນາະ. ໂດຍ. ຄຳວ່າວັນທຳມະດານີ້ມີແຕ່ໄປຫາໜໍ່ໄມ້ໜໍ່ມັນ. ໂດຍ. ໂດຍ. ໄດ້ຫຍັງຈະກິນເຂົ້າມື້ນີ້? ກິນແຕ່ໜໍ່ໄມ້. ກິນແກງໜໍ່ໄມ້ວານນີ້? ໂດຍ. ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ແກງແຕ່ວານນີ້ຍັງໄດ້ກິນຮອດມື້ນີ້ຢູ່. ໂດຍ. ແກງ ແລ້ວໝົດແລ້ວຂ້ອຍກິນ. ຮະ? ໝົດແລ້ວຂ້ອຍກິນ. ເບິດແລ້ວ? ໂດຍ. ອໍ ແກງຕອນຄ່ຳບໍ່? ໂດຍ. ຕອນພໍດີພໍ່ກັບແມ່ມາພໍດີບໍ່? ໂດຍ. ພໍ່ກັບແມ່ຕື່ນມາແມ່ນເພິ່ນໄປ ຫຼືວ່າໄປໄຮ່ໄປສວນ? ໂດຍ. ໄປຕັ້ງແຕ່ເຊົ້າເລີຍ? ໂດຍ. ແລະຄ່ຳພຸ້ນແຫຼະເພິ່ນມາເນາະ. ໂດຍ. ທາງນີ້ກະໜຶ້ງເຂົ້າເຮັດຢູ່ເຮັດກິນຖ້າຄືເກົ່າ. ໂດຍ. ອໍ ໄດ້ກ່ອງຫຍັງນະ? ຮະ? ໂດຍ. ໄດ້ກ່ອງຫຍັງນະ? ເສື້ອຜ້າບໍ່? ໂດຍ. ນີ້ ເສື້ອຜ້າໄປຫາໜໍ່ໄມ້ໄດ໋ນີ້ເນາະ. ໂດຍ. ເປັນຂອງຜູ້ຍິງບໍ່? ນີ້ ນີ້. ໂອ້ ໃຊ້ໄດ້ຢູ່ບໍ່ເຈົ້າ? ໃຫ້ນ້ອງ. ໃຫ້ນ້ອງນີ້ເນາະ. ໂດຍ. ມັນນ້ອຍເດ້ເນາະ. ໂດຍ. ນີ້ກໍໃຫ້ນ້ອງ. ນີ້ກໍນ້ອງ. ໂດຍ. ມີແຕ່ເສື້ອນ້ອງ. ເສື້ອນ້ອງ. ໂດຍ. ມັນນ້ອຍເນາະ. ໂດຍ. ໃຊ້ອັນໃດເຈົ້າຊິໃຊ້ໄດ້ບັດນີ້? ບໍ່ໃຊ້. ມີແຕ່ເສື້ອນ້ອຍໆ. ມີເສື້ອນ້ອຍບໍ່? ໂດຍ. ນີ້ ນີ້ ຍັງໄງ ນີ້. ໂອ້ ເດັກນ້ອຍເບິດເລີຍ. ໂດຍ. ສົ້ງເດ້ຊະ? ນີ້ກໍໃຫ້ເອື້ອຍນີ້. ສົ້ງນີ້ເອື້ອຍ. ໂດຍ. ມັນໃຫຍ່ ໃຫຍ່ໂຕນີ້ເນາະ. ໂດຍ. ນີ້ເບິ່ງ ເກີບ. ໂດຍ. ມີແຕ່ເກີບ ມີແຕ່ເສື້ອນ້ອຍໆ. ອັນນີ້ເດ້ ນີ້ໃຫຍ່ບໍ່ນີ້? ໃຫຍ່. ນີ້ໃຫຍ່ຕ້ອງພໍເນາະ. ໂດຍ. ເฮ้ຍ ນີ້ກໍນ້ອຍນີ້. ໂດຍ. ນ້ອຍຄັກກະດີນີ້ ສະເພາະຢູ່ເນາະ. ໂດຍ. ໃຜຊິໃຊ້ໄດ້? ມັນນ້ອຍເນາະ. ໂດຍ. ນີ້ ເປັນເສື້ອງາມເດ້ ເປັນຂອງເດັກນ້ອຍ. ນີ້ ນີ້ສິ້ນບໍ່? ສິ້ນຫຼືເສື້ອ? ແມ່ນ ເສື້ອ. ເປັນເສື້ອແບບໃດນີ້? ນີ້ເສື້ອແບບນີ້. ໂອ້. ນີ້. ໃສ່ບໍ່ໄດ້ ຕົວນີ້ໃຫຍ່ໂພດ. ໂດຍ. ຕົວນີ້ເດ້? ຕົວນີ້ກໍນ້ອຍ. ນ້ອຍອີກ? ໂດຍ. ມີແຕ່ຕົວນ້ອຍໆເນາະ. ໂດຍ ມີແຕ່ຕົວນ້ອຍໆ ບໍ່ມີຕົວໃຫຍ່. ນີ້ ມີແຕ່ນ້ອງຢ່າງດຽວເລີຍ. ໂດຍ ມີແຕ່ໃຫ້ນ້ອງ. ໂດຍ. ນີ້ກໍໃຫ້ນ້ອງ. ໃຫ້ນ້ອງ. ໂດຍ. ນີ້ກໍນ້ອງ. ນີ້ເບິ່ງ ນີ້ກໍນ້ອຍອີ່ຫຼີ. ນີ້ກໍນ້ອງເນາະ. ໂດຍ. ເອີຍ ຕົວນ້ອຍໝົດເລີຍເນາະ. ໂດຍ ບໍ່ມີເສື້ອໃຫຍ່. ບໍ່ມີເສື້ອໃຫຍ່ເລີຍ. ໂດຍ ນີ້ກໍມີ ນີ້ມີແຕ່ໃຫ້ນ້ອງ. ໂດຍ ເປັນເສື້ອຜູ້ຍິງໝົດເລີຍ. ໂດຍ. ເສື້ອເດັກນ້ອຍຜູ້ຍິງ ຜູ້ຍິງຢ່າງດຽວເລີຍພີ່ນ້ອງເອີຍເນາະ. ເສື້ອງາມໆຂອງເດັກນ້ອຍ. ມີແຕ່ແບບນີ້. ໂດຍ ພໍດີສ່ຳວາດສະໜາໃສ່. ໂດຍ ນີ້. ໂດຍ ໂອ້ ເກີບ ມີແຕ່ລາຍ ໂອ້ ມີແຕ່ເກີບນ້ອຍໆອີ່ຫຼີ. ເກີບເດັກນ້ອຍຢ່າງດຽວເລີຍ. ໂດຍ. ໂອ້ ພໍດີ ພໍດີລະ ໄອ້ ເຈັດແປດຄູ່ພີ່ນ້ອງ. ໂດຍ. ເນາະ ມີແຕ່ຂອງເດັກນ້ອຍ. ໂດຍ. ຂອງຜູ້ໃຫຍ່ບໍ່ມີ. ກໍໄວ້ໃຫ້ນ້ອງໃສ່ເນາະ. ໂດຍ. ເກັບໄວ້ບາດນີ້ເນາະ ນ້ອງມາຈັ່ງນັ້ນ ແຕ່ວ່າຊັກກ່ອນເດີ. ໂດຍ. ຊັກກ່ອນ ຈັ່ງໃສ່ເນາະ ໄປໃສ່ ໃສ່ລະ ເສື້ອຜ້າເຈົ້າໄວ້ໃສຊະລູກ? ເສື້ອຜ້າໜ້າແພອັນເຈົ້າໃສ່ປະຈຳນະ. ໂດຍ. ມີເທົ່ານັ້ນບໍ່? ໂດຍ. ມີສອງສາມໂຕໜຶ່ງ. ໂດຍ. ບໍ່ໄດ້ມີໃນເຮືອນໃນຊານນັ້ນ ບໍ່ໄດ້ມີເສື້ອຜ້າເລີຍເນາະ. ໂດຍ. ແຕ່ວ່າໂລ່ງຈຶງປຶ້ງຢູ່ພີ່ນ້ອງເອີຍ ອາໄສສາດກະຜືນດຽວ ຈຳຈັກປູນະບໍ່? ອັນເດ ສາດຕັ້ງຢູ່ ບໍ່ໄດ້ປູນອນເນາະ. ໂດຍ. ພັບເກັບໄວ້ເນາະ. ນີ້ເປັນຊຸດອັນນ່າ ໃສ່ຫາໜໍ່ໄມ້ອັນນີ້ເນາະ. ໂດຍ. ໃສ່ເກີບບູດບໍ່ເວລາໄປຫາໜໍ່ໄມ້? ໂດຍ. ໃສ່ເກີບໂບກຫັ້ນເນາະ. ໂດຍ. ໂດຍ ກິນເຂົ້າຊຸມື້ນີ້ກິນອີ່ມຢູ່ບໍ່? ອີ່ມ. ອີ່ມແລ້ວເນາະ. ໂດຍ ມີເຂົ້າກິນກໍອີ່ມ. ອີ່ມແລ້ວເນາະ. ໂດຍ. ຖືວ່າບໍ່ໄດ້ອົດໄວ້ໃຫ້ນ້ອງກິນແລ້ວເນາະ. ໂດຍ. ໄດ້ກິນອີ່ມ ກິນແບບວ່າບໍ່ໄດ້ຈົ່ງເຂົ້າໃຫ້ນ້ອງໃຫ້ຫຍັງແລ້ວຕອນນີ້ເນາະ. ໂດຍ. ແຕ່ກ່ອນນີ້ເຈົ້າຕ້ອງອົດ ແບບວ່າກິນແບບບໍ່ເຕັມທີ່ບໍ່ລະ? ໂດຍ. ຂ້ອຍກໍອົດເວລາບໍ່ມີເຂົ້າແຕ່ກີ້. ອໍ. ມີເຂົ້າໜ້ອຍໆກໍໃຫ້ນ້ອງກິນ. ເປັນໄດຄືຢາກໃຫ້ນ້ອງກິນ? ແຕ່ນ້ອງກໍບໍ່ມີເຂົ້າ ເຂົາແຕ່ມີແຕ່ເຂົ້າໜ້ອຍໆ. ມີເຂົ້າຫຼາຍກໍຄ່ອຍກິນ. ຖ້າມີຫຼາຍເຈົ້າກິນອີ່ມເນາະ. ໂດຍ. ຄັນມີໜ້ອຍນີ້ມີແຕ່ໃຫ້ນ້ອງຢ່າງດຽວເລີຍບໍ່? ໂດຍ. ອໍ ເຈົ້າຢ້ານນ້ອງບໍ່ໄດ້ກິນຈັ່ງຊີ້ບໍ່? ໂດຍ. ແຕ່ມັນບໍ່ມີເຂົ້າ. ໂດຍ. ນ້ອງຄັນບໍ່ມີເຂົ້າກໍນ້ອງໄຫ້. ນ້ອງໄຫ້ເນາະ. ໂດຍ. ເຮົາໃຫຍ່ແລ້ວເຮົາອົດໄດ້ວ່າຕິ? ໂດຍ. ເວລາເຈົ້າຢາກແຮງ ເຈົ້າເຮັດຈັ່ງໃດຊະ? ກິນຫຍັງແທນເຂົ້າເຈົ້າ? ເຈົ້າ ບໍ່ມີເຂົ້າກິນ ຂ້ອຍ ຮະ? ບໍ່ມີເຂົ້າກິນ ຂ້ອຍກໍອົດ. ອົດ? ໂດຍ. ກິນຫຍັງແທນເຂົ້າບັດນີ້ ເວລາແບບວ່າ ບໍ່ກິນຫຍັງ. ຮະ? ກິນແຕ່ໜໍ່ໄມ້. ກິນແຕ່ໜໍ່ໄມ້? ໂດຍ. ມັນແກ້ຢາກໄດ້ຢູ່ບໍ່? ຮະ? ເວລາເຈົ້າຢາກແຮງໆ ຂີ້ເຂົ້າມັນໜ້ອຍໆ ຊີ້ໄດ໋. ເຈົ້າວ່າເຈົ້າອົດເຂົ້າແບບວ່າຈົ່ງໄວ້ໃຫ້ນ້ອງກິນຈັ່ງຊີ້ນະ. ໂດຍ. ເນາະ. ໂດຍ. ກິນໜໍ່ໄມ້ແທນເຊີຍ. ໂດຍ. ກິນໜໍ່ໄມ້ແທນເຂົ້າເນາະ ເພື່ອໃຫ້ນ້ອງໄດ້ກິນ. ໂດຍ. ຊຸມື້ນີ້ກໍຖືວ່າບໍ່ໄດ້ອົດແລ້ວ. ໂດຍ. ເນາະ. ໜຶ່ງມື້ໄດ້ຈັກຖ້ວຍຊຸມື້ນີ້? ຮະ? ເຈົ້າມາມື້ລະຈັກຖ້ວຍ? ຂ້ອຍກໍບໍ່ຮູ້. ຮະ? ໃຜຈະເປັນຄົນມາເຂົ້າ? ເອື້ອຍ. ເອື້ອຍບໍ່? ໂດຍ. ລູກໜຶ້ງເຂົ້າຕອນເຊົ້ານີ້ເອື້ອຍບໍ່? ແມ່. ແມ່. ໂດຍ. ອໍ ແມ່ລູກໜຶ້ງຊຸມື້ບໍ່? ໂດຍ. ອໍ ຕອນແລງນີ້ແມ່ນທັງເອື້ອຍກັບເຈົ້າ. ໂດຍ. ອັນເວລາພໍ່ກັບແມ່ໄປໄຮ່ໄປສວນນີ້ບໍ່? ໂດຍ. ແມ່ນເອື້ອຍ ແລະ ເຈົ້າເນາະ ຊ່ອຍກັນ. ໂດຍ. ແຕ່ວ່າເຈົ້ານີ້ໜຶ້ງເຂົ້າເປັນ ແຕ່ວ່າເຮັດກິນນີ້ບໍ່ເປັນ. ໂດຍ. ແກງໜໍ່ໄມ້ກໍບໍ່ເປັນ. ໂດຍ. ອໍ ໜຶ້ງເຂົ້າກໍເປັນ. ເປັນ. ໂດຍ. ລ້າງຖ້ວຍເປັນ. ໂດຍ. ຕຳເຂົ້າເປັນເນາະ. ໂດຍ. ແຕ່ວ່າເຂົ້າຕຳບໍ່ມີແລ້ວບາດນີ້. ໂດຍ. ໝົດແລ້ວ. ໝົດຕຳແລ້ວ. ໂດຍ. ຖ້າມີກໍຕຳອີກເນາະ. ໂດຍ. ໂດຍ. ຈະເລີ່ມຕຳເຂົ້າຕັ້ງແຕ່ຕອນໃດລະ? ແຕ່ຕອນນ້ອຍໆ. ນ້ອຍຊ່ຳໃດ? ໂດຍ. ນ້ອຍຊ່ຳນີ້. ນ້ອຍຊ່ຳນີ້? ໂດຍ. ຈື່ໄດ້ຢູ່ບໍ່? ໃຫ້ກໍຈື່. ມັນບໍ່ມີຜູ້ເຮັດບໍ່ ເຈົ້າຄືຕຳເອງ? ໂດຍ. ຮະ? ແມ່ໄປເຮັດວຽກ. ແມ່ໄປເຮັດວຽກແລ້ວເຮົາກໍຕຳຖ້າແມ່ຈັ່ງຊີ້ບໍ່? ໂດຍ. ໃຫ້ແມ່ເມື່ອຍຂ້ອຍກໍຕຳ. ແມ່ເມື່ອຍແລ້ວເຮົາຕຳຖ້າແມ່ຕິ? ໂດຍ. ເວລາແມ່ໄປເຮັດວຽກ ໄປສວນໄປໄຮ່ຈັ່ງຊີ້ ແລ້ວບັດນີ້ເຂົ້າບໍ່ມີມາເນາະ. ໂດຍ. ເຈົ້າກໍຕ້ອງຕຳເຂົ້າຖ້າຢູ່ເຮືອນ. ໂດຍ. ເນາະ ເປັນແນວນີ້ທີ່ວ່າເດັກນ້ອຍເພິ່ນຕຳເຂົ້າຕຳນ້ຳລໍຖ້າພໍ່ຖ້າແມ່ເນາະ ຊິໄດ້ມາ. ຮ້ອນພີ່ນ້ອງເອີຍເນາະ ມື້ນີ້ກໍໄດ້ບໍ່ມີພັດລົມ ຝົນບໍ່ຕົກ. ເອົາເນາະ ສະພາບເຮືອນຊານເພິ່ນກໍຄືເກົ່າພີ່ນ້ອງ ຄືເຫັນເນາະ. ໂດຍ. ຝົນຕົກມາກໍເປັນຢູ່ ພີ່ນ້ອງເອີຍເນາະ ອັນນັ້ນດີໆ ໜັກໜ່ວງ. ຕົວນີ້ຫັກບໍ່ໄດ້ ບັນໄດກໍເນາະ. ໂດຍ. ຍັງບໍ່ໄດ້ເຮັດໃໝ່ເລີຍເນາະ. ໂດຍ. ໂອ້ ມັນບໍ່ມີໄມ້. ຮະ? ມັນບໍ່ມີໄມ້. ບໍ່ມີໄມ້. ໂດຍ. ຫາຍາກເນາະໄມ້ເນາະ. ໂດຍ. ຫັກໆໆແດ່ ນີ້ເດ້ ນີ້ກໍລົ້ມເບິດລະ. ໂດຍ. ເນາະ ອັນນີ້ກໍເອົາຄ້ຳຕົວໃໝ່. ໂດຍ. ເຄື່ອງຄົວເຄື່ອງຫຍັງລາວກໍບໍ່ໄດ້ມີນະ. ໂດຍ. ເນາະ ບໍ່ໄດ້ໄປຫາຊ່ອນປາບໍ່ລູກ? ໂດຍ. ຫຶ? ຢູ່ເຮືອນ. ຄັນໄປຫາຊ່ອນ ໄປຫາຊ່ອນຢູ່ໃສ? ຫາຊ່ອນປາ ຫາຊ່ອນຢູ່ພຸ້ນ. ຮະ? ໄດ້ຢູ່ບໍ່ໄປແຕ່ເກົ່າ? ແລະ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ບໍ່? ໂດຍ. ຄັນໄດ້ນີ້ກໍມາເຮັດກິນແຫຼະເນາະ. ໂດຍ. ຊ່ອນປູຊ່ອນປາ ແຕ່ຊ່ວງນີ້ກໍບໍ່ໄດ້ໄປ. ໂດຍ. ຜັດກັນຢູ່ເຮືອນນະນີ້ ຄັນຊິໄປຫາໜໍ່ໄມ້ເບິດກໍບໍ່ໄດ້ເດ້ນີ້ເນາະ. ໂດຍ. ຢ້ານໄກ່ກິນເຂົ້າບໍ່? ໄກ່ມັນຂຶ້ນເຮືອນມັນຕອດຢູ່ບໍ່ເຂົ້ານະ? ໂດຍ. ມັນກໍຕອດ ມັນຢາກກິນ. ມັນຢາກກິນເນາະ. ໂດຍ. ໄກ່ເຈົ້າຫຼາຍໂຕຢູ່ບໍ່ໄກ່ເຈົ້າ? ບໍ່ຫຼາຍ. ຮະ? ໄດ້ແຕ່ຫ້າອັນ. ໄດ້ແຕ່ຫ້າໂຕ. ໂດຍ. ໂດຍ. ໄກ່ກໍບໍ່ຫຼາຍ ມີແຕ່ໄກ່ນີ້ບໍ່ ອັນແນວລ້ຽງເຈົ້ານະ? ເປັດ. ເປັດກໍມີ. ໂດຍ. ອໍ ໄກ່ກັບເປັດສອງຢ່າງ. ໂດຍ. ໝູເດ້ ໝູມີບໍ່? ໝູບໍ່ມີ. ໂດຍ ໂດຍ ເປັດ ໄກ່ ໝູເນາະ. ແລ້ວໝາມີ. ໝາກໍມີບໍ່? ໂດຍ. ໝາຈັກໂຕໝາ? ໝາສອງ. ສອງໂຕ. ໂດຍ. ລ້ຽງພໍໄດ້ ມັນເຫົ່າເນາະ. ໂດຍ. ເອົາຊັ້ນເນາະພີ່ນ້ອງເອີຍ ມື້ນີ້ກໍພໍແຕ່ນັ່ງຖ່າຍເພິ່ນພີ່ນ້ອງເອີຍ ນ້ອງທາງເອື້ອຍເພິ່ນບໍ່ຢູ່ເນາະ. ໂດຍ. ໄປຫາໜໍ່ໄມ້ເນາະ ທັນມາເນາະ ມາແລ້ວກໍຊິຂາຍຢູ່ແຫຼະ ຄັນວ່າໄດ້ມາເນາະ. ໂດຍ. ຄັນບໍ່ໄດ້ກໍມາມືເປົ່າ ເມື່ອຍຊື່ໆເນາະ. ໂດຍ. ໄປຊະ ໄປຊະ ໄປເອົາຂະໜົມມາກິນໄປລູກໄປ. ໂດຍ. ເພິ່ນກໍໄປຫາຄືກັນມື້ນີ້ ແຕ່ບໍ່ໄດ້ເນາະ. ໂດຍ. ບໍ່ໄດ້ຈັກກະໂຕດເລີຍບໍ່ມື້ນີ້ນະ? ໂດຍ. ໂອ້ຍເນາະ ຖືວ່າບໍ່ມີເນາະ. ໂດຍ. ໄປພີ່ ຍ່າງຂ້າມຮົ້ວພີ້ແຫຼະເຮົາເນາະ ເອົາຂະໜົມມາໃຫ້ນ້ອງເພິ່ນກິນກ່ອນ ພໍໄດ້ແກ້ຫິວເນາະ. ໄປ ໂອ້ຍ ໄປ ຂ້າມຮົ້ວມານີ້ແຫຼະພີ່ນ້ອງເອີຍ. ຂະໜົມ ຂະໜົມ ເອົາເລີຍ. ໂດຍ. ຂອບໃຈເດີ. ໂດຍ ເນາະ ໄວ້ກິນເດີ. ໂດຍ. ຍາມເອື້ອຍມາຫິວໆນີ້ກິນ ໂດຍ ເປັນອາຫານກໍໄດ້ເນາະ. ເອົາ ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ໜໍ່ໄມ້ມື້ນີ້ເນາະ. ໂດຍ. ໄປ ໄປຊະ ບ່າວໄປເລີຍເດີ. ໂດຍ. ຢູ່ດີມີແຮງ ໂດຍ ເນາະ ຜູ້ໃດໄປຫາໜໍ່ໄມ້ກໍມາຂາຍຢູ່ນີ້ຄືເກົ່າເນາະ. ໂດຍ. ບໍ່ມີໃຜຂາຍເລີຍເນາະມື້ນີ້ເນາະ. ໂດຍ. ມັນບໍ່ມີໜໍ່ໄມ້. ບໍ່ມີໜໍ່ໄມ້ ປົກກະຕິ ໂດຍ ຈະຫ້ອຍລູກຕົງແຕ່ງແຖວນີ້ພີ່ນ້ອງເອີຍ ມື້ໃດມັນບໍ່ມີກໍແມ່ນບໍ່ໄດ້ເນາະ. ໂດຍ. ໄປ ສະບາຍດີລູກຫຼ້າ. ສະບາຍດີ. ມາ ໄມ້ ໄມ້ວາງມາກ່ອນເນາະ. ໄປ ໄປເນາະ ໃສ່ຊຸດຫາໜໍ່ໄມ້ ໄປຫາໜໍ່ໄມ້ມາບໍ່ໄດ້ພີ່ນ້ອງເອີຍເນາະ. ໂດ ໄປຊະພີ່ນ້ອງເນາະ ມີແຕ່ບ່າວບຸນກໍຊິຂໍລ່ຳລາໄປພຽງສ່ຳນີ້ເດີຊະພີ່ນ້ອງເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ. ຮ້ອນຫຼາຍພີ່ນ້ອງ ເຫື່ອແຕກເຫື່ອແຕນເນາະ.